ແຍ່ມາຄືເກົ່າທຸກຄົນ. ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີ. ມື້ນີ້ກະບໍ່ມີຫຍັງຫຼາຍທຸກຄົນເດີ ຊິພາທຸກຄົນໄປດົງກ່ອນ ໄປເບິ່ງໄຮ່ເບິ່ງສວນກ່ອນທຸກຄົນ. ມື້ນີ້ໄປຮອດໄຮ່ສວນກະຊິກວດກາເບິ່ງ ຊິມີຫຍັງທຸກຄົນນະ ຊິຖ່າຍໃຫ້ທຸກຄົນໄດ້ເຫັນ. ເອົາ ເຂົ້າຊົມແລະເຂົ້າຊົມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະໄດ້ທຸກຄົນເດີ. ແລ້ວກໍຂໍຂອບຄຸນຂອບຄຸນທຸກຄົນເດີ ທີ່ເຂົ້າຊົມ ແລະ ຕິດຕາມ ໃຫ້ເປັນກຳລັງໃຈຂອງຊ່ອງເລັກທຸກຄົນເດີ. ເອົາ ແລ້ວກໍໄປທຸກຄົນເດີ. ມາແວ່ກິນກາເຟຢູ່ຮ້ານທຸກຄົນເດີ. ກິນກາເຟອີ່ມແລ້ວກໍດຽວຊິກຽມໄປທຸກຄົນ. ເຂົາເຈົ້າກໍໄປມາໄຮ່ມາສວນ ທີ່ດຽວຈະປ່ອຍກັນທຸກຄົນເດີ. ປະມານນີ້ລະ. ມາແວ່ກິນກາເຟຢູ່ຮ້ານທຸກຄົນມື້ນີ້. ເອົາ ມາແລ້ວກໍໄປທຸກຄົນນະ ຍ່າງບາດນີ້. ຢູ່ກາງບ້ານກໍວຸ່ນວາຍທຸກຄົນເດີ ຊ່ວງນີ້ ງົວຄວາຍປາຍເຂົາທຸກຄົນເອີຍ ຕາມບ້ານຕາມວິຖີຊົນນະບົດ ກໍປະມານນີ້ລະ ຕອນເຊົ້າທຸກຄົນເອີຍ ມື້ນີ້. ຖືກ່ອນຈະຮອດສວນກໍບໍ່ທຳມະດາທຸກຄົນເດີ ໄກ. ຍ່າງທຸກຄົນເອີຍ ຍັງບໍ່ທັນຮອດທຸກຄົນເດີ ສວນກໍໄດ້ ກວ່າຈະຮອດສວນກໍບໍ່ທຳມະດາ ໄກເຕີບທຸກຄົນເດີ. ຢ້ຽມຫາເຫັດຫາຫອນທຸກຄົນເດີ ໄດ້ບໍ່ໄດ້ ພໍໄດ້ໄປກິນຢູ່ສວນທຸກຄົນ ແຕ່ບໍ່ມີດອກທຸກຄົນເດີ ຢ້ຽມຊື່ໆ. ຖືວ່າຍ່າງມາແຕ່ເຊົ້າທຸກຄົນເດີ ຮອດຖຽງແລ້ວທຸກຄົນ ແດດທຸກຄົນເອີຍ ທ້າທຸກຄົນເອີຍ ຖຽງກໍດີ ພາບໝູ່ທຸກຄົນເດີ ປືດໂປໄປເລີຍທຸກຄົນເດີ ຖຽງກະປະມານນີ້ລະທຸກຄົນເດີ. ພັກສະເໝີແລ້ວກໍຈະແປງຖຽງທຸກຄົນເດີ ປະມານນີ້ລະ. ກ່ອນອື່ນກະຖາງກ່ອນທຸກຄົນນະ ອະນາໄມຖຽງກ່ອນທຸກຄົນເດີ ອະນາໄມຖຽງກໍມຸງທຸກຄົນ ບາດນີ້ ມຸງນີ້ແລ້ວກະ ຫຼັງຈາກນັ້ນກະເຮັດອັນໃດກໍຍັງບໍ່ທັນຮູ້ທຸກຄົນເດີ ອະນາໄມກ່ອນທຸກຄົນເດີ. ເກັບຜັກພ້ອມທຸກຄົນເດີ ເກັບຜັກໃສ່ທຸກຄົນ ພໍໄດ້ກິນງ່າຍວ່າ. ອັນນີ້ກໍມາມຸງຖຽງກ່ອນທຸກຄົນເດີ ມາມຸງຖຽງກ່ອນທຸກຄົນ ເອົາພະຍານີ້ນະທຸກຄົນ ມຸງຖຽງນີ້ ມຸງຖຽງນີ້ທຸກຄົນເດີ ກໍບໍ່ມີຫຍັງຫຼາຍທຸກຄົນ ປະມານນີ້ທຸກຄົນເດີ. ຂອງຄົນຊາວໄຮ່ຊາວນາ ມາຊອຍມຸງຖຽງເດີທຸກຄົນເດີ. ມາ ມາທຸກຄົນ ມາຂຶ້ນຖຽງທຸກຄົນ ມາເດີທຸກຄົນ. ບໍ່ທຳມະດາທຸກຄົນເອີຍ ມຸງຖຽງກໍໄດ້ ເອົາພະຍາງ ເອົາເສື້ອຜ້າມັດທຸກຄົນເອີຍ. ທຳມະດາທຸກຄົນເອີຍ ແປງຖຽງກໍໄດ້ ມາໂລດ ມາແປງຖຽງທຸກຄົນເອີຍ. ພ້ອມກະກຽມ ມາ ມາທຸກຄົນ ມາອັນ ໃກ້ຈະແລ້ວແລ້ວທຸກຄົນເອີຍ ຖືວ່າບໍ່ຍິນສຽງ ຂໍໂທດຂໍອະໄພທຸກຄົນ ມາສ້ອມແຊມຖຽງທຸກຄົນເອີຍ. ຊີວິດຄົນຈົນຕ້ອງທົນໜ້ອຍນະ. ວ່າແລ້ວທຸກຄົນ ບາດນີ້ ປະມານນີ້ທຸກຄົນເດີ ການມຸງຖຽງກໍດີ ຖືວ່າກໍບໍ່ສົມບູນປານໃດທຸກຄົນເອີຍ ຖືວ່າພໍດຳພໍດີ ສົມກັບຄົນຍາກໄຮ້ ວ່າງ່າຍຊະໄປ ສົມກັບຖານະຂອງເຮົາເນາະ ກໍບໍ່ວ່າຫຍັງຫຼາຍທຸກຄົນເອີຍ ຖານະເຮົາມີສ່ຳໃດກໍເອົາໄປສ່ຳນັ້ນ ກໍຊິບໍ່ຫຼົງບໍ່ຫຼາຍ ກໍພູມໃຈລະ ໄດ້ພະຍາຍາມມາມຸງຖຽງນະທຸກຄົນເອີຍ ມາເປັນຄົນປ່າກ່ອນມື້ນີ້ທຸກຄົນເອີຍ. ເອົາ ບາດນີ້ກໍ ຫຼັງຈາກມຸງຖຽງແລ້ວກໍເຮັດກິນເຂົ້າກັນທຸກຄົນ ບາດນີ້ຢາກເຂົ້າແລ້ວ ສວາຍແລ້ວ ດຽວນີ້ກໍປະມານ 11 ນາລິກາແລ້ວທຸກຄົນເອີຍ. ລົງກ່ອນບາດນີ້ທຸກຄົນ ໂອເຄລະ ໄດ້ບ່ອນເຊົາແດດລະ ໄດ້ບ່ອນເຊົາຝົນແລ້ວທຸກຄົນເອີຍ. ຍາມມາຖາງຫຍ້າຖາງມັນຕົ້ນ ຖືວ່າມຸງກະສຳເລັດທຸກຄົນນະ ປະມານນີ້ທຸກຄົນເອີຍ. ຖືວ່າອະນາໄມທຸກຄົນ ບາດນີ້ ອະນາໄມໃຫ້ມັນສະອາດສະອ້ານແດ່ທຸກຄົນເອີຍ. ອະນາໄມແລ້ວກະເຮັດກິນກິນເຂົ້າ ກໍຊິໄປທາງໃດຕໍ່ ຂ້ອຍຍັງບໍ່ທັນຮູ້ຈັກທຸກຄົນເດີ. ເດ້ທຸກຄົນ ຖຽງ ພາບບໍ່ຊັດທຸກຄົນເອີຍ ເດ້ ຫຼູຫຼາເດ້ທຸກຄົນເດີ. ໄປກໍບໍ່ທຳມະດາທຸກຄົນເດີ ເກັບເອົາໃສກໍໄດ້ ຄ່ອຍກວາດກໍໄດ້ທຸກຄົນເດີ. ຈັກໄປສັງທຸກຄົນ ມາຍຸມາຍະແຖວນີ້ ລູກກະທາດອັນນີ້ ອະນາໄມກໍທຸກຄົນເດີ. ກະກຽມມາຖາງຫຍ້າທຸກຄົນເດີ ເອົາປະມານອື່ນຕາມແນວຄິດນີ້ ຖືວ່າສ້ອມແຊມໄວ້ກ່ອນ ຍັງອີກປະມານເດືອນໜຶ່ງສອງເດືອນພຸ້ນລະ ຈະມາເສຫຍ້າໃຫ້ທຸກຄົນເດີ. ເສຫຍ້າໃຫ້ມັນຕົ້ນ ມັນຕົ້ນກໍບໍ່ໄດ້ເຫັນແລ້ວທຸກຄົນເດີ. ຖືວ່າອະນາໄມຮຽບຮ້ອຍທຸກຄົນເດີ ບາດນີ້ ຖຽງກໍສຳເລັດທຸກຄົນເດີ. ແຕ່ວ່າຍັງຄ້າງນີ້ ຍັງບໍ່ທັນໄດ້ພະຍາງບໍ່ພໍທຸກຄົນເດີ ປະມານນີ້ ຄ້າງຝົນທຸກຄົນເອີຍ. ຖືວ່າລໍຖ້າໄດ້ກິນເຂົ້າບາດທຸກຄົນເດີ. ກິນເຂົ້າຊິໄປທາງໃດຕໍ່ ຂ້ອຍຍັງບໍ່ທັນມີຄຳຕອບທຸກຄົນເດີ. ປະມານນີ້ຖຽງກໍດີ ຖືວ່າຫຍ້າທຸກຄົນເອີຍ ສວນຫຍ້າເດີ. ປະມານນີ້ລະ. ເອົາ ຖ້າກິນເຂົ້າກ່ອນທຸກຄົນນະ ບາດນີ້ ພັນລະຍາຍັງໄປຫາເກັບຜັກເກັບຫຍ້າກ່ອນທຸກຄົນ ບາດນີ້. ເອົາ ທຸກຄົນ ມາກິນເຂົ້າເດີບາດນີ້ ກິນເຂົ້າແຈ່ວປາຮ້າທຸກຄົນ ເປັນຕາອາຍທຸກຄົນເດີ ກັບໝາກຖົ່ວທຸກຄົນ ຖົ່ວນ້ອຍ ກັບຜັກໄສ້ ແລ້ວກະກັບອັນມະນ້ອຍ ມີແຕ່ກິນພີລືດອກທຸກຄົນເອີຍ. ແຊບໆ ທຸກຄົນ ກໍບໍ່ແຊບປານໃດທຸກຄົນເອີຍ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກໍໄປຫາເລາະກະປູກ່ອນທຸກຄົນເດີ. ຝົນຊິຕົກບໍ່ຈັກ ຫາເລາະກະປູທຸກຄົນເດີ. ຫາເລາະຫາຂຸດກະປູກ່ອນ ກະປູແດງພໍໄດ້ຈັກສອງສາມໂຕ ພໍໄດ້ມື້ແຈ່ວມື້ປົ່ນມື້ແລງທຸກຄົນເດີ. ຮອດແລ້ວກໍທຸກຄົນ ພໍມາຮອດແລ້ວກໍເຫັນກະປູ ກໍຮູ້ກະປູ ຂຸດແລ້ວຖືກທຸກຄົນເນາະ. ເປັນຈັ່ງໃດ ຊິໄດ້ບໍ່? ໄດ້ຂຸດຮູໃໝ່ນັ້ນ. ເປັນເລີຍ ອອກແລ້ວບໍ່? ຖືວ່າມັນອອກແລ້ວທຸກຄົນ ເຂົາອອກແລ້ວ ຫາຮູໃໝ່ ເອົາມາກະໂດດເລີຍ ເຫັນແລ້ວ ນີ້ທຸກຄົນເດີ ນີ້ ນີ້ເດີ ມີຄົນຕີແຖວນີ້ ບໍ່ມີດອກ ແຍ່ບໍ່ກ່ອນທຸກຄົນເດີ. ເອີ ກະປູເດີ ເຫັນແລ້ວທຸກຄົນເດີ ແຕ່ຍັງບໍ່ທັນຂຸດ ເກມບາດນີ້ ລົງມືທຸກຄົນ ຍັງບໍ່ທັນໄດ້ຈັກໂຕທຸກຄົນເດີ. ຫາໄດ້ກາມທຸກຄົນເດີ. ນີ້ທຸກຄົນເດີ ຫາໄດ້ໜຶ່ງຕົວ ປູແດງທຸກຄົນເດີ. ໜຶ່ງຕົວແລ້ວທຸກຄົນເດີ. ຂຸດຕົວໃໝ່ບາດນີ້ ຂຸດຮູທີສອງທຸກຄົນ. ບໍ່ໄດ້ຫຼາຍ ກໍຈັກສອງສາມໂຕກໍພໍແລ້ວປົ່ນທຸກຄົນເດີ. ກໍບໍ່ມີຫຍັງຫຼາຍດອກ ທຳມະດາທຸກຄົນເອີຍ ກ່ອນຈະໄດ້ກະປູນີ້ກໍໄດ້ ທຸກຄົນເດີ. ປູແດງທຸກຄົນຄືເກົ່າ ລົງມືຄືເກົ່າ. ໄດ້ແລ້ວກໍມາປົ່ນກິນກັບຜັກກັບໝີ່ທຸກຄົນເອີຍ. ກິນແຕ່ປາຄູ່ມື້ກະໜ້າຊິເປັນປາລະຂ້ອຍທຸກຄົນເດີ. ກ່ອນຈະໄດ້ກໍບໍ່ທຳມະດາທຸກຄົນເອີຍ ບາງທີຂຸດໄປກໍບໍ່ໄດ້ຊ້ຳກໍມີທຸກຄົນເດີ. ປູແດງກໍຫາຍາກທຸກຄົນເອີຍ. ໄດ້ທຸກຄົນເດີ ໂຕເລັກ ໂຕບໍ່ໃຫຍ່ປານໃດທຸກຄົນເດີ. ອໍ ຍຸງຫຼາຍ. ຂຸດຄືເກົ່າ ບັນຍາກາດແຄມຫ້ວຍທຸກຄົນເດີ ຮ່ອງນ້ຳນຳທານທຸກຄົນ. ມາໂຊນ ມາແປງເພງທຸກຄົນເດີ. ພໍໄດ້ ປີນີ້ບໍ່ໄດ້ປູກມັນຕົ້ນ ພໍໄດ້ເສຍຫຍ້າປູກມັນຕົ້ນທຸກຄົນເດີ. ຂາເມືອກະຫາຂຸດກະປູກະແປ້ງເມືອຕາມທາງ ກະແມ່ນທຸກຄົນເດີ. ພໍໄດ້ຈັກສາມສີ່ຫ້າໂຕ ພໍໄດ້ເມືອແຈ່ວທຸກຄົນເດີ. ແຈ່ວກິນກັບຜັກກັບໝີ່ ບໍ່ໄດ້ເມືອຂີດເບັດຂີດກາງ ເມື່ອຍຂີດແລ້ວທຸກຄົນເດີ. ເມື່ອຍທຸກຄົນເດີ. ມັນບໍ່ໄດ້ລົງໄລຍະນີ້. ກະປູແດງ ແມ່ນນີ້ທຸກຄົນ ກະປູແດງນີ້ ກະປູແດງສີດຳທຸກຄົນ ປະມານນີ້. ເອົາ ລຸຍຕໍ່ທຸກຄົນເດີ. ຖືວ່າເປັນຄົນບ້ານນອກຄອກນານີ້ກະຂຸດດິນຊິນໄມ້ນີ້ກະບໍ່ໄດ້ຊ້ຳເນາະ. ເອົາອອກທຸກຄົນ ໄດ້ຂະຫຍັນແດ່ທຸກຄົນເດີ ໄດ້ໃຊ້ແຮງງານແດ່ ໃຊ້ແຮງທີ່ສຸດທຸກຄົນເດີ. ໄດ້ໂຕເກົ່າ ຫາໂຕໃໝ່ທຸກຄົນເດີ ຫາຮູໃໝ່ ໄດ້ໃຊ້ພະລັງງານຄືຂ້ອຍວ່າທຸກຄົນເດີ. ຖືໄດ້ທຸກຄົນເດີ ປະມານນັ້ນທຸກຄົນເດີ. ກະປູນ້ອຍ ກະປູແດງນ້ອຍ. ເບິ່ງສະຫຼຸບເບິ່ງກະປູກ່ອນທຸກຄົນເດີ. ໄດ້ຈັກໂຕລະ ຢູ່ ມັນຄ້າງ ເຂົາຄ້າງເທິງທຸກຄົນເດີ ລືບລົງ. ບໍ່ໄດ້ຂຸດທຸກຄົນ ຖືວ່າຊົງຍາມຝົນລະເອົາງ່າຍທຸກຄົນເອີຍ. ຄັນຍາມນີ້ລະໄດ້ຂຸດໄດ້ທຸກຄົນເດີ ປູແດງນີ້. ບໍ່ທຳມະດາທຸກຄົນເອີຍ ກໍເຮັດກະປູນີ້ກໍໄດ້ ກະປູແດງທຸກຄົນ. ຖືວ່າໄດ້ກະປູປະມານນີ້ທຸກຄົນເດີ ສີ່ຫ້າໂຕກັບເຫັດທຸກຄົນເດີ. ມັນຄື ຖືວ່າມື້ແລງກໍຊິໄດ້ປົ່ນທຸກຄົນ ປະມານນີ້ລະ. ບ່ອນຂຸດກໍເບິດແລ້ວທຸກຄົນເດີ ໄດ້ສີ່ຫ້າໂຕນີ້ກໍຖືວ່າມາໄຮ່ມາໂສນທຸກຄົນ ບໍ່ໄດ້ມາຫາກິນກະເຫັນແລ້ວກະບໍ່ມີຫຼາຍ ກໍເລີຍຂຸດກະປູທຸກຄົນເດີ ປະມານນີ້. ເອົາ ຖືວ່າການມາໄຮ່ມານາມື້ນີ້ກະຖືວ່າ ມາໄຮ່ມາໂສນມື້ນີ້ຖືວ່າ ມາສ່ຳນີ້ກະຈົບສ່ຳນີ້ທຸກຄົນເດີ. ຂຸດກະປູກໍໄດ້ສີ່ຫ້າໂຕ ຄືທຸກຄົນເຫັນ ແລ້ວກໍຊົມ ແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າລາຍກັນທຸກຄົນເດີ. ຖ້າຫາກຜິດພາດອັນໃດກໍຂໍໂທດຂໍອະໄພທຸກຄົນເດີ. ເຈີກັນຄລິບໜ້າທຸກຄົນ.